ດຽວນີ້ໃຈໜັກທັງ 19 ບໍ່ ຄື 18 ດຽວນີ້? ໄດ້ເບິດ. ໄດ້ເບິດບໍ່? ໄດ້ເບິດ. ຫາກບໍ່ແມ່ນແມ່ຮ້າງແມ່ຫຍັງບໍ່? ບໍ່. ຜູ້ສາວເດີບາດ. ສາວນ້ອຍ 18 ປີ ມີແຕ່ຜູ້ດຽວນີ້ລະ ຜູ້ອັນນ່າ ສົມຫວັງນີ້ລະ. ແມ່ຮ້າງ ແຕ່ວ່າຂ້ອຍຮັບລາວ ທີ່ຈິງຂ້ອຍບໍ່ລົມ ມັນບັງເອີນແຫຼະ ໄປລົມແລ້ວຂ້ອຍກໍເລີຍຮັບເອົາ. ອໍ ແຕ່ກ່ອນນີ້ຄິດໃນໃຈນີ້ຊິບໍ່ລົມແມ່ຮ້າງເລີຍ? ບໍ່ແລ້ວ ຂ້ອຍສະເໜີມາ ຂ້ອຍຢູ່ອາເມລິກາຫັ້ນ ຂ້ອຍເບິ່ງຢູທູບ ອັນເຂົາຫາ ອັນ ຫາຄູ່ນະບໍ່? ຫາຄູ່ຂອງສາວຫຼ້າປ່ຽນກັບແມ່ສົມຫວັງ. ຂ້ອຍອັດຮູບໄວ້ແຕ່ລະຄົນ. ມີແຕ່ລົມກັນກ່ອນ ຖ້າວ່ານັ້ນແລ້ວຈຶ່ງຄ່ອຍໄປຫາພໍ່ຫາແມ່ເຂົາ. ໂອ້. ແຕ່ວ່າຄວບລົມກັນນີ້ແລ້ວ ວ່າເຈົ້າຊິເອົາຂ້ອຍບໍ່? ເອົາ. ຜູ້ນັ້ນກໍວ່າເອົາ ຜູ້ນີ້ກໍວ່າເອົາ ໃຫ້ຕົກລົງກັນດີໆ ແລ້ວຈຶ່ງຄ່ອຍມາລົມກັນວ່າ ຈຶ່ງຄ່ອຍໄປຫາພໍ່ຫາແມ່. ດຽວນີ້ໃຈໜັກທັງ 19 ບໍ່ ຄື 18 ດຽວນີ້? ໄດ້ເບິດ. ໄດ້ເບິດບໍ່? ໄດ້ເບິດ. ຫາກບໍ່ແມ່ນແມ່ຮ້າງແມ່ຫຍັງບໍ່? ບໍ່. ຜູ້ສາວເດີບາດ. ສາວນ້ອຍ 18 ປີ ມີແຕ່ຜູ້ດຽວນີ້ລະ ຜູ້ອັນນ່າ ສົມຫວັງນີ້ລະ. ແມ່ຮ້າງ ແຕ່ວ່າຂ້ອຍຮັບລາວ ທີ່ຈິງຂ້ອຍບໍ່ລົມ ມັນບັງເອີນແຫຼະ ໄປລົມແລ້ວຂ້ອຍກໍເລີຍຮັບເອົາ. ອໍ ແຕ່ກ່ອນນີ້ຄິດໃນໃຈນີ້ຊິບໍ່ລົມແມ່ຮ້າງເລີຍ? ບໍ່ແລ້ວ ຂ້ອຍສະເໜີມາ ຂ້ອຍຢູ່ອາເມລິກາຫັ້ນ ຂ້ອຍເບິ່ງຢູທູບ ອັນເຂົາຫາ ອັນ ຫາຄູ່ນະບໍ່? ຫາຄູ່ຂອງສາວຫຼ້າປ່ຽນກັບແມ່ສົມຫວັງ. ຂ້ອຍອັດຮູບໄວ້ແຕ່ລະຄົນ ແຕ່ລະຄົນ ແຕ່ລະຄົນລຽງລົງມາ. ໂອ້. ຂ້ອຍລະມາຊອກ ບາດນີ້ເຂົາຢູ່ສະຫວັນວ່າຊັ້ນ ຊຸມນີ້ ມາຖາມຢູ່ສະຫວັນ ໂອ້ ເຂົາວ່າຢູ່ເຊໂນວ່າຊັ້ນ. ເຂົາກໍລົງມາເຊົ້ານີ້ປັບ. ເຄີຍມາອັນຈັກເທື່ອມາຫາ? ບໍ່ແລ້ວ. ຍັງບໍ່ເຄີຍມາຈັກເທື່ອບໍ່? ບໍ່ພໍ້ໃຜ ບໍ່ໄດ້ກ່ຽວ. ອໍ. ມາລົງມາ ມາໂຮງແຮມນີ້ແຫຼະ ພໍ້ເພິ່ນມາໂລດ ເບິ່ງຮູບໂລດ ເອົາຜູ້ນີ້ກ່ອນວ່າຊັ້ນ. ໄປໂລດ ໄປແລ້ວກໍຖາມໂລດ. ຕອນນີ້ຍັງພັກຢູ່ໂຮງແຮມນີ້ຢູ່ບໍ່? ຍ້າຍລະ ຍ້າຍລະ. ຍ້າຍຢູ່ໃສບາດ? ຂ້ອຍຍ້າຍໄປຢູ່ເໜືອພຸ້ນ. ອໍ ເພາະວ່າມັນໂຮງແຮມຢູ່ນີ້ ຂ້ອຍ ແຕ່ກີ້ຂ້ອຍມີຈຸດວ່າຢູ່ນຳເມຍເດ້. ເຂົາຍັງບໍ່ຮູ້ວ່າຊິແນ່ນອນ ບັດດຽວນີ້ອັນບໍ່ມີແລ້ວເດ້. ໂດຍ. ໄປເຊົ່າຢູ່ມັນຖືກນະ. ບໍ່ມີແຕ່ເຊົ່າຢູ່. ເຊົ່າເປັນຫ້ອງແຖວນະ. ຄັນເຊົ່າຢູ່ນີ້ເດືອນໜຶ່ງ 7 ລ້ານ ຄັນເຊົ່າຢູ່ຫັ້ນມີແຕ່ລ້ານຫ້າ. ມັນກໍຖືກກວ່າກັນ. ກໍຫາກໍໄປເຊົ່າ 2 ມື້ນີ້ນະ ກໍຍັງວ່າເປັນກະແສອີກ. ອໍ ໄປ ຊື້ຕຽງຢູ່ຫັ້ນໄປໃສ່ບ່ອນນອນ. ເຫັນຢູ່ ເຫັນໃນຄລິບວ່າ ຄືວ່າໄປຊື້ຕຽງ ວ່າຊິມີຄົນທີສາມເຂົ້າມາແລ້ວວ່າ. ຂ້ອຍກໍບໍ່ໄດ້ເວົ້າເລື່ອງນັ້ນ ແຕ່ວ່າໄປຊື້ຕຽງໄປນອນໂຕລະ ເຂົາລະຖາມວ່າມີຜູ້ສາວບໍ່? ມີວ່າ ຊິມາໄດ້ໄວໆນີ້ແຫຼະວ່າຊັ້ນ. ກໍແມ່ນແທ້ ຊິມາອີ່ຫຼີ ແຕ່ວ່າບໍ່ຮູ້ ບໍ່ຮູ້ ວ່າຊິລົງໄປຕົກແຕກໃນທິດໜ້ານີ້ ຜູ້ນີ້ໃຫ້ຮູ້. ຊິຮູ້ເລັວໆນີ້. ເຮັດແນວໃດມັນຫຼາຍຄົນແທ້ບາດນີ້? ເອົ້າ ຂ້ອຍກໍ ຂ້ອຍຊິລົມຫຼາຍຄົນ ຂ້ອຍຕ້ອງຜູ້ນີ້ ກະວ່າຂ້ອຍບໍ່ໄດ້ ຜິດກັນແລ້ວຕ້ອງໄປໜ້າ. ສັ່ງຊາເບິ່ງເນາະ. ແມ່ນໆ ແລ້ວກໍບອກໃຫ້ກັນຮູ້ວ່າຂ້ອຍລົມຜູ້ນີ້ຢູ່ດຽວນີ້. ຄັນຖ້າຫາກອີ່ຫຍັງຂຶ້ນມາອີ່ຫຼີແລ້ວ ຂ້ອຍຊິມາຫາຊຸມເຈົ້າ. ໃຫ້ເວົ້າໄວ້ ແລ້ວເຈົ້າຊິໄປໃສກໍເລື່ອງຂອງເຈົ້າ ເຈົ້າຢາກໄດ້ເຈົ້າກໍຖ້າ. ບັດນີ້ສົມມຸດວ່າໄດ້ລູກໄດ້ເມຍແລ້ວເນາະ ຍັງຊິກັບໄປພຸ້ນອີກຢູ່ບໍ່? ບໍ່ແລ້ວ ແລ້ວ ຂ້ອຍກໍຢູ່ນີ້ລະ. ຢູ່ລາວເລີຍບໍ່ບັດນີ້? ເພາະວ່າຂ້ອຍເປັນຄົນຣີທາຍແລ້ວເດ້. ຂ້ອຍມາຢູ່ນີ້ຂ້ອຍກໍລ້ຽງລູກລ້ຽງເມຍໄດ້ ເພາະວ່າຂ້ອຍມີເງິນເບ້ຍບຳນານ. ແລ້ວກໍຊິຢູ່ໄປຈັ່ງຊີ້ລະ. ບັດນີ້ລະ ສົມມຸດວ່າແຕ່ງອີກ ກໍຊິແຕ່ງສ່ຳເກົ່າບໍ່ເມຍ? ເວົ້າຢູ່ຄືເກົ່າ. ສ່ຳເກົ່າເລີຍ. ບໍ່ມີຫຼຸດ. ຄວາມເວົ້າມາແລ້ວບໍ່ໃຫ້ຜູ້ນີ້ເທົ່ານີ້ເທົ່ານັ້ນ ແຕ່ວ່າມີຢູ່ຜູ້ໜຶ່ງນີ້ດຽວນີ້ ລາວບໍ່ຢາກເອົາແພງ ລາວເວົ້າເອົາເອງ. ອັນຜູ້ອື່ນຖາມມາແທ້ ອັນດຽວກັນໝົດ ເຂົາບໍ່ເວົ້າ. ບໍ່ເຮັດໂລໂລເລເລ. ອໍ ຄືວ່າຊິແຕ່ງງານ ແມ່ນົມມັນໃຫ້ 10,000 ໂດລາ. ແລ້ວກໍແຕ່ງເລື່ອງດອງເລື່ອງນີ້ເລື່ອງນັ້ນ ອັນ ຄ່າໃຊ້ຈ່າຍ. ຄ່າໃຊ້ຈ່າຍ. ອໍ. ດຽວນີ້ກໍອາດຊິບໍ່ເສຍຫຼາຍແລ້ວ ເພາະວ່າ ຫວ່າງແລ້ວນີ້ມັນຜິດບ້ານຜິດເມືອງເຂົາ ເຂົາຈັບ. ມັນບໍ່ແມ່ນງານໝັ້ນ ມັນກິນດອງ. ໂດຍ ວ່າເບິດຕັ້ງ ນ້ອງສົມຫວັງນີ້ເບິດຢູ່ໃນລາວ 30 ກວ່າພັນໂດລາ. ນ້ອງມິນຕາກໍເບິດໃນລາວ 30 ພັນໂດລາ. ເອົ້າ ຄືວ່າ ຍັງບໍ່ທັນໄດ້ແຕ່ງ ທັນໄດ້ແຕ່ງ ຄືວ່າທັນໄດ້ແຕ່ງຜູ້ນີ້ ຍັງບໍ່ທັນໄດ້ແຕ່ງ ແຕ່ວ່າຂ້ອຍຊື້ໄວ້ເບິດລະ. ອໍ ກຽມ ກຽມ ກະວ່າຊິມາເອົານະ. ອໍ ອັນນີ້ກໍແມ່ນຂອງເຮົາເບິດເນາະ. ໂດຍ ເປັນສ້ອຍເປັນນີ້ເຮົາກໍຊື້ໃຫ້ນ້ອງ ແລ້ວກໍລວມກັນເຂົ້າເວີຍ. ອໍ ແປງເຮືອນແປງຊານ ຊື້ລົດຊື້ນີ້ຊື້ນັ້ນໃຫ້. ບັດນີ້ເຮົາກັບມາວ່າຊິມາລົງມາແຕ່ງ ບາດນີ້ມັນລະເປັນເລື່ອງ ກໍເລີຍຫ່າງກັນ ກັບມາໃໝ່. ອໍ ກໍເລີຍເປັນເລື່ອງໜັກ ບາດນີ້ ໂອ້ ສົງສານລາວຫຼາຍ. ຂ້ອຍແລ່ນນຳບໍ່ທັນ ລາວໄປຂຶ້ນລົດໄປກ່ອນລະ. ຮອດເມືອງໄທພຸ້ນລະ. ລາວເສຍໃຈວ່າໄປອອກເລື່ອງ ລາວບໍ່ໃຫ້ອອກ. ຂ້ອຍຮັກລາວແທ້ ຂ້ອຍຊິເອົາລາວ ລົມແລ້ວ ເຖິງລາວເບື້ອງຫຼັງລາວຊິເປັນຫຍັງກໍຢ່າ ບໍ່ໃຫ້ເວົ້າມາເລື່ອງນີ້. ຂໍຮັບໄດ້ ຮັບໄດ້ເນາະ. ຢ່າເຮັດ ຢ່າກະທຳອີກ ແລ້ວກໍແລ້ວໄປ. ຫວັງຊິຢູ່ນຳກັນລະນາ ລົດຂ້ອຍກໍຊື້ລົງມາ ພາໄປສອນຂັບສອນຂີ່ຈົນໄປນຳກັນ. ຫວັງວ່າຊິຊື້ໃຫ້ນ້ອງເດີລົດນີ້ ຕັ້ງຊິມາຢູ່ນຳກັນຫັ້ນລະ. ມັນລະບັງເອີນດຽວນີ້ ໂອ້ຍ ບໍ່ໃຫ້ນ້ອງເສຍໃຈຈັ່ງໃດ. ລາວຄຽດຈັ່ງຊັ້ນລະ ເຮົາກໍຂີ່ລົດໜີຈາກເຮືອນ. ຄັນເຮົາຂີ່ລົດໜີຈາກເຮືອນກໍນ້ອງອາຍບ້ານອາຍເມືອງເຂົາເດ້. ໄປຢ່າສະທໍເອົາອ້າຍຊະ. ແຕ່ຜູ້ໃໝ່ເຂົ້າມານີ້ກໍຄືວ່າເລົ່າລາຍລະອຽດນູ້ນນັ້ນນີ້ ຜ່ານນັ້ນຜ່ານນີ້ມາ ຮູ້ຈັກກັນຮຽບຮ້ອຍເນາະ. ກໍທຳມະດານີ້ແຫຼະ ຍັງບໍ່ທັນໜັກທັນໜາ. ອໍ. ເພາະວ່າເຮົາຍັງບໍ່ໄດ້ໄປລົມພໍ່ລົມແມ່ເດ້. ອໍ ຍັງບໍ່ເຖິງພໍ່ເຖິງແມ່ເນາະ. ບໍ່ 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 ມີແຕ່ລົມນຳເຂົາກ່ອນ. ສອງຕໍ່ສອງ. ສອງຕໍ່ສອງ. ທາງຜູ້ສາວນີ້ຮູ້ຢູ່ບໍ່ວ່າທາງອ້າຍນີ້ຄົບຫ້າຄົນຕອນນີ້ນະ? ນີ້ ຮູ້ເບິດ. ຮູ້ບໍ່? ຂ້ອຍບອກໃຫ້ຮູ້. ອໍ ບໍ່ໃຫ້ຜິດກັນ. ເອົາ ຢ້ານວ່າເນາະ. ບາງກໍຍັງວ່າ ນ້ອງສົມຫວັງນີ້ ທີ່ຂ້ອຍພົບມາໃນລາວຫ້າຄົນລະ. ອໍ ເອົາຜູ້ສົມຫວັງນີ້. ເຈົ້າ ເຈົ້າ. ບາງຄົນກໍວ່າ ໂອ້ຍ ອ້າຍເອີຍ ບໍ່ເອົານ້ອງແລ້ວເນາະ ວ່າຊັ້ນ. ເອົາ ກໍລອງເບິ່ງກ່ອນ ໄປຖາມເຂົາ ນ້ອງສົມຫວັງລາວວ່າເອົາໂລດ ວ່າຊັ້ນ. ນ້ອງຜູ້ໜຶ່ງຫັ້ນເວົ້າວ່າ ເຈົ້າຊິປະນ້ອງດຽວນີ້ ນ້ອງຂໍ 2 ເດືອນກໍບໍ່ໄດ້ບໍ? ບໍ່ໄດ້ ເວລາ 2 ເດືອນ. ບໍ່ໄດ້. ແຕ່ເຈົ້າບໍ່ຍອມເນາະ. ມັນລະບັງເອີນມາພໍ້ນ້ອງສົມຫວັງນີ້ມື້ດຽວ ຍັງວ່າ ໂອ້ຍ. ຜູ້ໃດຂໍເວລາ 2 ເດືອນ? ເອົາ ມັນມີຜູ້ທີ່ຜ່ານມາຫຼາຍ ແຕ່ບໍ່ເອີ່ຍຊື່ຫັ້ນນະ. ແຕ່ວ່າ ແຕ່ຜ່ານມາກໍຄົບໄວ້ຫຼາຍຢູ່ແລ້ວ. ແມ່ນແລ້ວ ມັນລະເປັນກະແສໄປນີ້ລະ. ຄັນຄົນເວົ້າວ່າ ຂີ້ຄຸຍ ບໍ່ໄດ້ຂີ້ຄຸຍ ເພາະວ່າຂ້ອຍແກ່ຢູ່ ແຕ່ວ່າຈິດໃຈຂ້ອຍຍັງໜຸ່ມ. ເຂົາມັກແບບນັ້ນ. ເຈົ້າ ເຈົ້າ. ຜູ້ແກ່ຂ້ອຍກໍ ເຂົາວ່າເປັນຫຍັງບໍ່ເອົາຄົນແກ່ແດ່ ຄົນແກ່ແຮ່ງຕົວະເກັ່ງ. ຜູ້ໜຸ່ມນ້ອຍນີ້ຕົວະບໍ່ເປັນ ເຮົາໄດ້ສອນເນາະ. ເຂົາກໍຟັງຢູ່ຊິຄືນະ ເຂົາວ່າ ສູ້ໆ ລຸງ ວ່າຊັ້ນ ຜູ້ໄອດອລເຮົາເນາະ. ມັນກໍແມ່ນໄດ໋ ເງິນເຮົາເນາະ. ແມ່ນໆ. ຈິດໃຈເຮົາມັກເນາະ. ໂດຍ ບໍ່ເວົ້າກັນນະ. ແມ່ນໆ. ອັນນີ້ຜູ້ ບັ້ນປາຍຊີວິດຂອງເຮົາ ຫາຄວາມສຸກ. ແມ່ນໆ ຜູ້ເວົ້າໃຫ້ກໍເວົ້າ ແຕ່ວ່າຂ້ອຍກໍເອົາມາແກ້ແລ້ວ ຊຸມເວົ້າຫັ້ນ ເພາະວ່າລະວັງ ຊຸມເຈົ້າເວົ້າຄວາມບໍ່ຖືກບໍ່ມີນີ້ ລະວັງປາກໄວ້ ເວນກຳຊິນຳປາກເຈົ້າ. ມິດດຽວນີ້ ງຽບເລີຍເນາະ. ກັບມາເປັນໄອດອລຂ້ອຍເບິດດຽວນີ້. ເອົາ ເຮົາເວົ້າຄວາມຈິງເນາະ ບໍ່ມີໃຜສອນໃຜເດ້. ຂ້ອຍຕັ້ງຊິເອົາມາສອນຄົນ ເຂົາເອົາມາຫ້າຫົກຢູທູບ ໂດຍ ໃສ່ໂລດ ເວົ້າຄືຂ້ອຍເວົ້າດຽວນີ້ນີ້. ມື້ນັ້ນບໍ່? ມື້ເຂົາສຳພາດຢູ່ໃນບໍ່? ເທື່ອໜຶ່ງຢູ່ນີ້ ມື້ວານນີ້ອີກ ຢູ່ຫັ້ນ. ອໍ. ເຂົາເວົ້າວ່າຂ້ອຍນີ້ຢູ່ອາເມລິກາ ຢູ່ຟລໍຣິດາ ແລ້ວກໍເອົາເງິນລູກເງິນເມຍມາຕົວະເຂົາ ແລ້ວກໍມາຫຼິ້ນຜູ້ສາວຟຸມເຟືອຍເບິດ. ບໍ່ ຜິດໜັກ ຂ້ອຍເອົາມາຫົກເຈັດຄົນ ໃສ່ມື້ວານນີ້ກໍອອກ ເປີດເຜີຍໃຫ້ເພິ່ນຮູ້ເລີຍ. ເປີດເຜີຍໃຫ້ແມ່ນຜູ້ໃດເວົ້າມາເລື່ອງນີ້ ຂ້ອຍເປັນຄົນອິລິນອຍ ບໍ່ແມ່ນຟລໍຣິດາ. ຜູ້ເວົ້ານີ້ລະວັງ. ແລ້ວກໍລູກເມຍຂ້ອຍປະມາ 5 ປີແລ້ວ ເຂົາກໍມີສ່ວນເຂົາ ຂ້ອຍກໍມີສ່ວນຂ້ອຍ. ເຂົາໄປສ້າງຄອບຄົວໃໝ່ແລ້ວ. ເຂົາກໍຢູ່ຂອງເຂົາ ບໍ່ສ້າງ ແຕ່ວ່າ ຢູ່ໃຜຢູ່ມັນແລ້ວເນາະ. ຕ່າງຄົນຕ່າງຫາຂອງໃຜຂອງມັນ. ບາດນີ້ຜູ້ເວົ້າຫັ້ນລະເວົ້າຫຼາຍ ຂ້ອຍຈະຄ່ອຍສອນຄົນນີ້ລະວັງປາກ. ບໍ່ໃຫ້ເວົ້າອີກຕໍ່ໄປ ຜູ້ຄອມເມັນ. ໂດຍ. ເຂົາກໍເຊົານະ ແລ້ວກໍຄົນຢູ່ອາເມລິກາດ່າກັນອີກ ຜູ້ທີ່ຮູ້ຈັກຂ້ອຍນະ ເປັນຫຍັງເອົາເງິນມາຖິ້ມ 30 ພັນໂດລາຜູ້ນີ້ 30 ພັນຜູ້ນີ້ ເປັນຫຍັງບໍ່ໄປທານວັດ ເປັນຫຍັງບໍ່ໄປສ້າງໂຮງຮຽນ ເຈົ້າຍັງບໍ່ຮູ້ຂ້ອຍ ຂ້ອຍສ້າງວັດມາຕັ້ງແຕ່ນ້ອຍຈົນເມື່ອຍ. ເຈົ້າ ເຈົ້າ. ເຮົາເມື່ອຍເຮັດແລ້ວທາງນັ້ນເນາະ. ເອີ ເຈົ້າບໍ່ຮູ້ ເພາະວ່າຕອນທີ່ເຮົາເຮັດນະ ເຮົາບໍ່ໄດ້ເປີດເຜີຍ. ບໍ່ໄດ້ເປີດເຜີຍ ແຕ່ວ່າຂ້ອຍເວົ້າໃຫ້ຟັງນີ້ ເຈົ້າຍັງບໍ່ຮູ້ຂ້ອຍ. ແມ່ນໆ. ວັດຢູ່ໃນອາເມລິກາ ຂ້ອຍເຮັດລາຍໃສ່ພຸ້ນ ແຕ່ວັດຍັງບໍ່ທັນເກີດ ຂ້ອຍເຮັດ ຄວາມດີຂອງຂ້ອຍ. ໂດຍ. ແລ້ວກໍຂ້ອຍບໍ່ມາຮອດປານນີ້ດອກຊີວິດ. ແມ່ນໆ. ຍ້ອນຄວາມດີ. ກໍບໍ່ວ່າ ແຕ່ວ່າຫາກຢ່າເວົ້າໃຫ້ກັນຜະລຶກຫຼາຍ. ໂດຍ. ຂໍໂທດລະເບິດທຸກຄົນ. ແທ້ ມີແຕ່ວ່າ FC ເພິ່ນເບິ່ງ ເພິ່ນກໍຊິກັບມາເປັນໄອດອລແດ່ເນາະ. ແມ່ນ. ບໍ່ ຜູ້ທຳອິດກໍເວົ້າຫຼາຍ ແຕ່ວ່າກັບກາຍມາເປັນໄອດອລເຮົາເບິດດຽວນີ້. ກໍຫຼາຍຄືກັນເນາະ. ກັບຄືນມານະ ເວົ້າດີ. ເອີ ເອົາ ຕູ້ສູ້ໄປເລີຍ. ຜູ້ທີສອງແລ້ວ ຜູ້ທີສາມອີກ ເອີ ແຮງເກັ່ງແລ້ວວ່າ ຍັງມີຜູ້ທີສີ່ ທີຫ້າ ວ່າ ໂອ້ຍ ສູ້ເລີຍ ສູ້. ຍົກ ຄົບບາດດຽວ ຄົບໄວ້ສີ່ຫ້າຄົນເນາະ. ແມ່ນ. ແລ້ວກໍພ້ອມເປີດເຜີຍໃຫ້ທຸກຄົນຮູ້ເດ້. ເອົາ ກໍເວົ້າ ບໍ່ໄດ້ປິດບັງໃຜເດ້. ບໍ່ແລ້ວ ເວົ້າໃຫ້ກັນຟັງໂລດ. ໃຫ້ເຂົ້າໃຈໂລດເນາະ. ໃຫ້ເຂົ້າໃຈໂລດ. ຂ້ອຍຊິເອົາຜູ້ນີ້ກ່ອນ ດຽວນີ້ເຂົາກໍຮູ້. ແມ່ນໆ. ແບບບໍ່ຕົວະບໍ່ຕົ້ມນະ ແບບວ່າຮັບໄດ້ກໍຮັບ ຮັບບໍ່ໄດ້ກໍແບບ ບໍ່ມີຜິດກັນເລີຍ. ຂ້ອຍປາມາກໍບໍ່ໄດ້ຜິດກັນ. ແຕ່ວ່າຕອນນີ້ນະ ຖ້າມື້ແຕ່ງງານຈັ່ງເປີດເຜີຍ. ເອີ ຈັ່ງເປີດເຜີຍ. ແມ່ນ ເພາະວ່າຢ້ານມັນຜິດພາດເນາະ. ຜິດແລ້ວ ຜິດພາດແລ້ວເນາະ. ຢ້ານມັນຜິດພາດ ເສຍໃຈແຮງທີ່ສຸດໃນຊີວິດເລີຍ. ຂ້ອຍຊິຮັບລ້ຽງລາວຕະຫຼອດຊີວິດ. ບາດນີ້ນ້ອງເສຍໃຈແລ້ວກໍ ຈັກລາວຊິເປັນຫຍັງໄປແລ້ວບາດນີ້ ໃຜຊິລ້ຽງລາວ? ເພາະວ່າຄົນດີ ຄິດສົງສານຄົນ. ໂດຍ. ບາດນີ້ລາວໄປຈັ່ງຊັ້ນ ໂອ້ ລາວເສຍໃຈເດ້ ຈັ່ງຄ່ອຍໄປ. ໄປແລ້ວກໍບໍ່ມີຄົນເບິ່ງລາວລະ. ຄັນລາວຢູ່ນຳຂ້ອຍ ຂ້ອຍມີເງິນລ້ຽງເດ້. ຂ້ອຍຮັບຈັ່ງຊັ້ນແຫຼະ. ບາດນີ້ເຮົາມາຄິດນຳຫຼັງໄປ ໂອ້ ເສຍໃຈແລ້ວໂຕນີ້. ແຕ່ວ່າເລື່ອງອັນນັ້ນເຮົາບໍ່ກ່ຽວດອກ ເລື່ອງ ໂດຍ ປະກໍປະ ໄປກໍໄປ. ເຮົາເສຍໃຈແຕ່ຢ່າງດຽວ ຄວາມເຮົາເວົ້າ. ຄວາມເຮົາເວົ້າ ເຮົາຕັ້ງໃຈເນາະ. ເຮົາຕັ້ງໃຈ. ເຮົາກໍວ່າຢ່າ ຢ່າ ປ່ອຍໄປໂລດ ປ່ອຍຢູ່ ຂ້ອຍຄືທອດ ຄົນຈິດໃຈນັ້ນ. ໂດຍ. ດົນເຕີບບໍ່ຄົບກັບເພິ່ນ ຜູ້ນະ ຜູ້ມິນຕານີ້ ດົນເຕີບບໍ່? ຂ້ອຍມາແຕ່ທຳອິດພຸ້ນລະ. ອໍ ມາທຳອິດກໍຄົບເລີຍ. ມີຫ້າຄົນ. ມາ ຜູ້ໃດກໍວ່າຂໍ 2 ເດືອນ ເອົາ ອ້າຍເອົາໄດ້ ຂໍ 2 ເດືອນ. ບໍ່ ໄປລົມອີກມື້ໜ້າ ໄປຫາພໍ່ຫາແມ່ກໍລົມຊ່ອຍແລ້ວນາ. ລູກສາວຢາກໄດ້ຢູ່ ແຕ່ວ່າຢາກໄດ້ດົນໂພດ ຢາກໄດ້ທິດນີ້ທິດໜ້ານີ້ເອົາໂລດ ທາງນີ້ວ່າ. ໂອ້ຍ ກໍຂໍໄດ້ດູຢູ່ຊັ້ນ ສີ່ຫ້າຄົນ ບໍ່ແມ່ນບໍ່ມັກນະ. ກໍບໍ່ໄດ້ ໄປລະ ຫົວທິ່ມບ້ອງ ຕຳໄປເລີຍໂລດ ເຂົາວ່າ. ແບບວ່າໃນ ແບບວ່າຄືວ່າທີ່ອ້າຍລົມຜ່ານມານີ້ ອາຍຸນີ້ຫຼາຍສຸດນີ້ເທົ່າໃດ? ເອົາ ກໍຍັງວ່າ 18 19. ເອົາແຕ່ຊ່ຳນີ້ບໍ່? ເອົາແຕ່ຊ່ຳ ຄັນມາຮອດ 20 ແລ້ວບໍ່ເອົາບໍ່? ມັນບໍ່ ມັນກໍບໍ່ຮອດ ບາງຄົນກໍຮອດ ຊິຮອດຢູ່ ແຕ່ວ່າຂ້ອຍມັກຈັ່ງຊັ້ນ. ເອີ ມັກປະມານນີ້. ເບິ່ງມາແລ້ວມັນລະຊີ້ໄປ ມັນລະອາຍຸເທົ່ານັ້ນ ເຂົ້າໃຈວ່າ. ຜູ້ແກ່ກໍມີ ຂ້ອຍບໍ່ເລືອກ. ຫຼາຍໂພດ. ຜູ້ອາຍຸຫຼາຍກໍມີເນາະ. ມີ ຜູ້ຢາກໄດ້ຂ້ອຍຫຼາຍ ຜູ້ແກ່ຫັ້ນດຽວນີ້. ໂດຍ ຜູ້ຖ້າຂ້ອຍຢູ່ວຽງກໍສອງຄົນແກ່ເບິດ. ໂອ້ ຈັກຕິກຕອກ ຕິກຕອກ ເຂົາອັດລົງລໍຖ້າເຈົ້າດຽວນີ້. ຍັງວ່າບໍ່ໄດ້. ບໍ່ໄດ້ເນາະ. ຢາກໄດ້ຂໍ້ມູນແຮງ ບໍ່ໄດ້ ໃຫ້ປິດໄປ ເພາະວ່າມັນມີເລື່ອງນັ້ນເດ້ ນ້ອງມິນຕານີ້ ຂ້ອຍເສຍໃຈນະ. ຄົນບໍ່ຮູ້ຈັກຫຍັງນະ ເລື່ອງອັນນີ້ເປັນຄວາມຈິງສຳລັບຊີວິດຂ້ອຍ. ຂ້ອຍໄດ້ລົງທຶນກັບຜູ້ໃດລະຂ້ອຍຮັກແທ້. ເຖິງເຂົາຊິຕົວະຊິນັ້ນກໍຢ່າ ແຕ່ວ່າຂ້ອຍຈະລົມກັບນ້ອງແລ້ວ ເຖິງລາວເປັນຫຍັງມາ ຮັບເອົາ ຮັກເອົາຢູ່ຄືເກົ່າ. ກໍຈົນຕົກລົງກັນຊິເອົາກັນ ມັນມີແນວ ແນວເປັນເນາະ ແນວເປັນໄປ. ຈັ່ງຄ່ອຍໄດ້ຫ່າງ ໜີໄປມື້ວານນີ້ນະ ຂ້ອຍແລ່ນນຳບໍ່ທັນ. ຫາກໍໄປວານນີ້ເນາະ. ເອີ ຂຶ້ນລົດບັສໄປ ແມ່ໂທບອກວ່ານ້ອງຂຶ້ນລົດບັສໄປແລ້ວ ກໍແລ່ນນຳລົງໄປຮອດພຸ້ນ ໄປແລ້ວ ຮອດສະຫວັນພຸ້ນແລ້ວວ່າຊັ້ນ. ໂອ້ ຂ້າມໄປແລ້ວ ບໍ່ທັນ ໄປແລ້ວ. ຂ້ອຍສົງສານລາວນະ ຂ້ອຍໄດ້ເອົາເງິນໃຫ້ນະ ບອກແມ່ເອົາສົ່ງໃຫ້ນ້ອງກິນທາງນະ. ໂອ້ ຄວາມດີຂ້ອຍນະ ແລ້ວຂ້ອຍບອກອີກ ນ້ອງຜູ້ນີ້ນີ້ ລາວຊິຮອດອາຍຸ 18 ປີ ໃຫ້ມັນເດືອນ 9 ຈັ່ງຄ່ອຍຊິຮອດ. ບັງເອີນຂ້ອຍບໍ່ໄດ້ເອົາລາວ ກໍມັນຊິນີ້ໆນັ້ນໆຢູ່ຫັ້ນນາ ອາຍຸລາວກໍບໍ່ຮອດ. ໂອ້ ຂ້ອຍເອົາ ຂ້ອຍເປັນເລື່ອງນະ. ແມ່ນໆໆ ລາວກໍບໍ່ຍອມເອົາ. ລາວຢາກໃຫ້ອາຍຸລາວຄົບກ່ອນ. ຄວາມໝາຍໄປຈັ່ງຊັ້ນແດ່ ແລ້ວລາວກໍມີເບື້ອງຫຼັງລາວແດ່ ອັນນີ້ອັນນັ້ນ ເຂົາສາຍໄປຫຼາຍດອກ ຄັນເຈົ້າເຫັນ. ໂດຍ ເຂົາເວົ້າໃສ່ຫັ້ນລະ. ໂດຍ ແຕ່ວ່າຂ້ອຍບໍ່ຖືເລື່ອງນັ້ນ ມັນເປັນຂອງເດັກໆເດັກນ້ອຍ ເລື່ອງທຳມະດາ ເຂົາອາຍຸ 18 ປີ ມັນຜ່ານເນາະ. ໂດຍ ເຂົາມ່ວນຊື່ນ. ມີແຕ່ຂ້ອຍວ່າ ບອກແມ່ຫັ້ນ ດຽວນີ້ຢ່າຟ້າວວົນລາວຫຼາຍ ໃຫ້ໝົກຈັກເດືອນສອງເດືອນກ່ອນ ຈັ່ງກໍໂທໄປຫານ້ອງຫັ້ນ. ຄັນລາວຍັງຄິດຢາກກັບຄືນມາ ຂ້ອຍເອົາໄດ້. ເອົາ ລາງເທື່ອເຈົ້າ ລາງເທື່ອອ້າຍມີຜູ້ໃໝ່ກ່ອນແລ້ວເດ້ ລາງເທື່ອ ເວົ້າຢູ່ ດຽວນີ້ຍັງເວົ້າຍັງບໍ່ທັນສຸດ ຊິແລ້ວໄປແລ້ວ ຊິເຮັດຈັ່ງໃດ ເນາະ. ເຂົາບອກກ່ອນແລ້ວ ບອກນ້ອງນີ້ ຄັນຖ້າຫາກເຈົ້າປະຂ້ອຍປັບນີ້ ມັນມີຜູ້ຖ້າຢູ່ຫັ້ນດຽວນີ້ ຢ່າປະ ຈັບໄວ້ໃຫ້ແໜ້ນໆ. ຄັນເກາະ ເກາະໃຫ້ມັນໆເນາະ ເກາະໃຫ້ແໜ້ນໆ ເພາະວ່າຂ້ອຍມີຂໍ້ຜູກພັນເນີ້ຍ. ຄືຊິມັກແຮງກັບຜູ້ນີ້ເນາະ. ມັກ ມັກແທ້ ຄືຊິຈິງໃຈ. ເອົາ ຂອງໄດ້ລົມກັນ ບໍ່ ຂ້ອຍກໍບໍ່ ລາວລົມກັນກໍແຕ່ທຳອິດເດ້ລາວວ່າ. ແມ່ນ ມັນລົມດົນກວ່າໝູ່ຫັ້ນນະ. ຂ້ອຍເອົາເມຍນີ້ ເມຍຂ້ອຍຜູ້ເອົາເມືອອາເມລິກາ 15 ປີ ຂ້ອຍ 17 ປີ ຂ້ອຍແກ່ກັນຂ້າມຕາຝັ່ງຂອງໂລດ ໄປຮອດອາເມລິກາພຸ້ນ ຫາກໍປະກັນຫວ່າງ 5 ປີນີ້. ແມ່ນ ແມ່ນອີ່ຫຼີບໍ່ ທີ່ວ່າອັນຄົນໃໝ່ທີ່ເຂົາລົງໄປໃນເຟສໃນຫຍັງວ່າຄົນໃໝ່ກໍຊື່ມິນຕາຄືກັນບໍ່? ແມ່ນ ແມ່ນບໍ່? ເຂົາຈົນເວົ້າ ນ້ອງມິນຕາຜູ້ນີ້ຂໍມາ ເຂົາເວົ້າໃຫ້ນ້ອງວ່າຊັ້ນ. ໂອ້ຍ ເຂົາບໍ່ໄດ້ເວົ້າໃຫ້ເຈົ້າ ເຂົາເວົ້າໃຫ້ນ້ອງມິນຕາຜູ້ນັ້ນ ສາມຄົນຊື່ມິນຕາ. ອໍ ມັນຄືບັງເອີນແທ້ເນາະ. ແມ່ນ ຈັ່ງວ່າຜູ້ໜຶ່ງຢູ່ວຽງຈັນນະ ຜູ້ນັ້ນກໍຖ້າຢູ່ຫັ້ນ ເວົ້າໃຫ້ເຮົາຢູ່ຕະຫຼອດຜູ້ນັ້ນ. ອາຍຸຈັກປີຢູ່ວຽງຈັນນີ້? ຜູ້ໜຶ່ງອັນມິນຕານີ້ແທ້ 27. ໂອ້